ພີ່ນ້ອງເອີຍ ບັນຍາກາດຕອນເຮົາຊິໄປເຮັດວຽກເນາະ ຕອນເຊົ້າໆ ບ້ານເມືອງເພິ່ນນະໝອກຕົກ ພີ່ນ້ອງ. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ຄົນເນາະ. ຫຼັງຈາກໄປລົງຄລິບຫຼາຍມື້ພີ່ນ້ອງເອີຍ ກໍຄືເຫັນນີ້ເນາະ ເພາະວ່າໄປວຽກແຕ່ລະມື້ກໍ 4 ໂມງ 5 ໂມງ ເລີກກໍ 9 ໂມງ 8 9 ໂມງ ມາກໍບໍ່ມີເວລາຕັດຂອກຕັດຄລິບ ຫຼືວ່າມັນເມື່ອຍມັນເພຍນະພີ່ນ້ອງ ເພື່ອຊິໄດ້ກິນເຂົ້າກິນນ້ຳເນາະ. ນີ້ ອ້າຍນ້ອງເຮົາຖ້າຢູ່ສູນນ້ອຍຕອນນີ້ ສູນພາກໃຕ້ພີ່ນ້ອງ. ຖ້າເຖົ້າແກ່ມາຮັບໄປເຮັດວຽກເນາະ ກຸ່ມລະສີ່ຄົນ ກຸ່ມລະສາມຄົນ ກຸ່ມລະສອງຄົນ ເຮົາເປັນກຸ່ມສອງຄົນພີ່ນ້ອງ. ຈັກຊິໄປເຮັດຫຍັງເນາະ ດຽວໄປລໍລຸ້ນນຳກັນພີ່ນ້ອງ ເພາະວ່າຊ່ວງນີ້ບໍ່ໄດ້ຄ່ອຍຖ່າຍຄລິບ ເພາະວ່າເຮົາໄປອັນນັ້ນ ໄປຂາຍກ້າຜູ້ດຽວສອງຄົນ ຢາກຖືກຜູ້ດຽວ ຢາກຖືກສອງຄົນພີ່ນ້ອງ ສີ່ຫ້າມື້ລຽນເນາະ. ມື້ນີ້ກໍມານຳອ້າຍນ້ອງ ດຽວເບິ່ງບັນຍາກາດພີ່ນ້ອງ ດຽວໄປເບິ່ງນຳກັນວ່າເຮົາຊິໄດ້ເຮັດຫຍັງເນາະ. ສ່ວນຫຼາຍງານຫຼັກໆຂອງເດືອນນີ້ພີ່ນ້ອງ ແມ່ນກະທຽມກັບຜັກບົວເນາະ. ຕອນນີ້ກໍຂຶ້ນລົດມາແລ້ວພີ່ນ້ອງ ມາພໍ້ຜູ້ສາວສິລະປິນສາມຄົນເນາະ ທີ່ເຮົາທຸກຄົນເຄີຍມາເຮັດນຳເທື່ອໜຶ່ງ ກັບທີມງານອ້າຍນ້ອງ ສີ່ຄົນລົກລ້ອຍ ມີມາສອງຄົນກັບເທີເນາະ. ຄຸຍກັນບໍ່ຮູ້ເລື່ອງດອກພີ່ນ້ອງ ຄຸຍກັນບໍ່ຮູ້ເລື່ອງເນາະ. ໄປ ດຽວໄປເບິ່ງໜ້າງານວ່າເຮົາຊິເຮັດຫຍັງພີ່ນ້ອງ. ບາງທີນ້ຳໝອກ ນ້ຳໝອກລົງ 7 ໂມງ. ນີ້ພີ່ນ້ອງ ຕອນນີ້ກໍຕັດພາບມາຮອດໜ້າງານເນາະພີ່ນ້ອງເນາະ. ຕອນນີ້ກໍຕັດພາບມາຮອດໜ້າງານພີ່ນ້ອງ ເພາະວ່າເຮົາມາເຂດນີ້ມັນຕ່າງກັນເດ້ພີ່ນ້ອງ. ເຂດນີ້ເຂົາຕັດກົກອອກແລ້ວກໍໄຖເລີຍ ໄຖແລ້ວເຮົາມາເກັບເອົາເນາະ ບໍ່ຄືເຂດເຮົາຫຼົກເປັນກົກ. ໜ້າຊິເປັນເຂດເມືອງຕ່າງພີ່ນ້ອງ. ຄັນເຂດເຮົາຫັ້ນ ຄັນເຂດເຮົາຫັ້ນຫຼົກອອກແລ້ວກໍຈັ່ງມາຕັດແນວນີ້ເນາະ. ນີ້ເຂົາຕັດແລ້ວເຂົາກໍຈັ່ງໄຖ ແລ້ວກໍໄປລໍເກັບເຄາະເອົາ ເຄາະຂີ້ດິນອອກ. ມັນເຂດໃຜເຂດມັນເນາະ ເພາະວ່າບ່າວສາກົນສັງເກດເບິ່ງເຂດທາງນີ້ ໄຮ່ດຽວນີ້ແຫຼະເບິດມື້ ເຫັນນະ ໄຮ່ດຽວເບິດມື້. ສ່ຳນີ້ອັນ 30 ນາທີພວກເຮົາແລ້ວເນາະ. ທີມງານຄຸນນະພາບເຮົາ ກໍເຮັດກັບພວກຜູ້ເຖົ້າອາຈຸມາເກົາຫຼີ ແລ້ວກໍຜູ້ສາວສິລະປິນ. ນີ້ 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 ບໍ່ໄດ້ພໍ້ແນວນີ້ດົນແລ້ວບໍ່? ເອີ ດົນແລ້ວ. ເອົາບໍ່ໝວກຂາວ? ຍັງບໍ່. ອັນນີ້ຜູ້ສາວໝວກຂາວເອົາບໍ່? ໃຫ້ອວຍໄປໄໝ? ດຽວມັກຄົນນັ້ນຢູ່. ນີ້ຜູ້ສາວໝວກຂາວ ເຫັນບໍ່ ຜູ້ສາວໝວກຂາວ. ນີ້ພີ່ນ້ອງ ມັນຄືແນວ ຄືວ່າສຸຄົນເວົ້ານະ ບໍ່ໄດ້ຄ່ອຍລົງຄລິບຊ່ວງນີ້ ເພາະວ່າຄືມາແນວນີ້ ມາວຽກຄ່ຳ ມາວຽກເຊົ້ານະ ເມືອກໍເມືອຄ່ຳ ມາກໍມາໄກ ເຂດໄກນະ ຊິເປັນເຂດແຖວເມືອງອີ່ຫຍັງນະ ບໍ່ຮູ້ຄືກັນເນາະ. ໂອເຄ ມາສາກົນບໍ່ຄ່ອຍໄດ້ກິນກາເຟດອກ ຢູ່ລາວ ມາເກົາຫຼີແລ້ວກິນ. ໂອ້ ຄຳສະວິດາ ຜູ້ສາວໃຫ້ເດ້ ເປັນຄູ່ເລີຍນະ. ຕັ້ງຈອຍ ເອົາ ລືມມາເບຍນະ. ຕອນນີ້ກໍຕັດພາບມາກິນອາຫານເຊົ້າພີ່ນ້ອງ. ໂອ້ ຊິໄດ້ກິນແບບອາຫານບ້ານເຮົາລະ ໜ້າຊິເປັນໝີ່ເນາະ. ຄຸກຊູ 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 ລາວເຊີໝີ່ກຽວ. ນີ້ໆ ຄືນ້ຳຊຸບເນາະ ມິກຊູ ບໍ່ແມ່ນຕຸກນ້ຳທ່ອມເດ້ພີ່ນ້ອງ ຕຸກນ້ຳຊຸບມັນນະ ກິນກັບສາຫຼ່າຍອີ່ຫຍັງນີ້ພີ່ນ້ອງ. ອາຫານເກີດເດີພີ່ນ້ອງ ໃຊ່ແນ່ ໂອ້ ນີ້ພີ່ນ້ອງ ສ່ວນຫຼາຍມີແຕ່ຄົນເຖົ້າເນາະ ເຮັດງານຢູ່ເກົາຫຼີນີ້ພີ່ນ້ອງ ບໍ່ມີຜູ້ແສດຜູ້ສາວດອກເນາະ. ລັກສະນະມີແຕ່ຄົນເຖົ້າຢ່າງດຽວ ບໍ່ມີຜູ້ສາວນະ ປະເທດເກົາຫຼີ. ສ່ວນຫຼາຍລູກຫຼານເຂົາຊິໄປຢູ່ໂຕເມືອງ ຫຼືວ່າໂຕແຂວງເນາະ ໄປຮຽນໄປຮ່ຳ ຫຼືວ່າໄປເຮັດວຽກເຮັດງານ ໃຫ້ພໍ່ຫາເງິນສົ່ງຮຽນ ຫຼືວ່າອາຍຸເກີນ 18 ປີແລ້ວ ເຂົາກໍສ້າງຄອບຄົວ ແລ້ວກໍບໍ່ໃຫ້ໄປຢູ່ນຳຜົວ ຫຼືວ່າຊື້ຄອນໂດ ເຊົ່າຄອນໂດຢູ່ອີ່ຫຍັງຫັ້ນນະ ປະເພດລະບົບເຂົາເນາະ ຄົນເກົາຫຼີພີ່ນ້ອງ. ເພາະວ່າບໍ່ມີມາວົນສົມບັດຂອງພໍ່ຂອງຫຍັງນະ ແລ້ວແຕ່ພໍ່ຊິໃຫ້ ຕາມຖາມອ້າຍ ລຸ້ນອ້າຍເຂົາຖາມເຖົ້າແກ່ອີ່ຫຍັງ. ເຫັນຜູ້ສາວສິນລະປິນໄດ້ສາມຄົນພີ່ນ້ອງ ເປັນຜູ້ສາວແມ່ນອາຈຸມາຄືຄົນເກົາຫຼີ. ດຽວໄປເບິ່ງໜ້າຕາພີ່ນ້ອງ ອາຫານເຮົາເນາະ. ນີ້ພີ່ນ້ອງ ໜ້າຕາມັນເປັນໄງເນາະ. 뭐 잘못 생각했나 모르겠네. 내 그릇이 한 게 없다 이거. 아, 주인장 아무도 돼. ນີ້ເປັນໄຂ່ຂົ້ວພີ່ນ້ອງ 배부르고 뭐 주인장. ກັບຜັກຫອມຫຍັງ ບໍ່ມີນ້ຳປາ ນ້ຳປາ ນ້ຳຊອດ ຄືບ້ານເຮົານະ. ຫາໜ້ອຍໆ ເວົ້າດັງຂະໜາດ ໂອ້ ກໍສັກ. ສາຫຼ່າຍໂຮຍໜ້າພີ່ນ້ອງ ເອົາສາຫຼ່າຍໂຮຍເນາະ. ປຽບທຽບແບບພິກໄທນະ. ໄປ ດຽວຂໍໂຕກິນກ່ອນພີ່ນ້ອງ. ຈັ່ງໃດ ເຮີ ແຊບຢູ່ບໍ່? ໃຊ່ຢູ່. ມັນໜັງບໍ່ຮ້ອນຄືບ້ານເຮົາເນາະ. ເຂົ້າປຸ້ນ ເຂົ້າປຸ້ນເນາະ ມາເປັນເຂົ້າປຸ້ນ ເຂົ້າປຸ້ນເກົາຫຼີພີ່ນ້ອງ. ຫຼັງຈາກກິນເຝີ ກິນໝີ່ເກົາຫຼີ ກິນເຂົ້າປຸ້ນເກົາຫຼີແລ້ວພີ່ນ້ອງ ແລ້ວຮຽບຮ້ອຍເນາະ ເນາະ. ຄົນເຮົາມັນຫຼາຍພີ່ນ້ອງ. ຕອນນີ້ກະຮອດ 12 ໂມງແລ້ວ ດຽວພັກຜ່ອນກິນເຂົ້າພີ່ນ້ອງເອີຍ ແລ້ວກະສືບຕໍ່ຕອນແລງເນາະ ໃຫ້ລົງມື້ນີ້ເນາະ. ລົດລົງໄດ້ຈັກເປົາ ສີ່ເປົາ ຫ້າເປົາ ນີ້. ນີ້ ສາວເກົາຫຼີ ມີແຕ່ອາຈຸມາ ອາຈຸມາ ອາຈຸມາ. ໄປ ດຽວໄປເບິ່ງນຳກັນວ່າເຮົາຊິກິນເຂົ້າເພນຢູ່ທາງເຂດໃຕ້ ເຮົາມາເຂດໃຕ້ເດ້ເນາະ. ຈັກຊິກິນກັບຫຍັງ ດຽວໄປເບິ່ງນຳກັນພີ່ນ້ອງ. ເຮົາມາໄກປະມານຢູ່ 10 ປາຍກວ່າກິໂລກໍໄດ້ມາ. ໂອ້ ໃຫ້ເປົ່າວ່າງພີ່ນ້ອງເອີຍ ດິນເຮົາຢູ່ຮ່ອມພູເດີ ນີ້ກໍພູ ນີ້ກໍພູ ທາງໜ້າກໍພູ ຮ່ອມໄປເລີຍເນາະ. ທາງນີ້ເປັນໄຮ່ນາ ນ້ຳໃນສະດວກສະບາຍພີ່ນ້ອງເອີຍ ນາແນວນີ້ເນາະ ເພາະວ່າຮ່ອງນ້ຳຢູ່ເທິງພູ ເຂົາປ່ອຍລົງມາໃສ່. ເພິ່ນໄປຊື້ເຂົ້າມາໃຫ້ກິນນີ້ບໍ່? ເພິ່ນບອກໃຫ້ຖືກະຕ່າໄປ. ຕອນນີ້ພັກຜ່ອນກິນເຂົ້າແລ້ວພີ່ນ້ອງ ເປັນຮົ່ມ ເປັນຮົ່ມ ໄປຮົ່ມມັນ. 여기 숟가락도 있고. 네네. 여, 김치도 있고. 알아서 먹어라. 알아서 먹어. 나는 저기로 간다. 어, 저기. ເຂົ້າຜັດດຳຄືກັນ. ນີ້ພີ່ນ້ອງ ອາຫານເນາະ ກິນກັບສ່ຽວເກົາຫຼີເຮົາ. ສ່ຽວເຈົ້າບໍ່? ອາຍຸສ່ຳກັນພີ່ນ້ອງເອີຍ 20 ປາຍ 30 ສ່ຳກັນເນາະ 30 ປາຍ. ແມ່ນແລ້ວ ຍັງແໜ້ນນະ. ຫຼາຍປີແລ້ວ. ເອີ. ຄື່ອງປຸງມັນ. ທາງພວກນີ້ກຸ່ມສາວເກົາຫຼີ ຜູ້ເຖົ້ານັ້ນນະ. ແມ່ນບໍ່? ໃຫ້ພີ່ນ້ອງກິນເຂົ້ານຳກັນ ຢູ່ປ່າດົງ ຢູ່ຂ້າງຮ່ອງ ເປັນກຸ່ມໜຶ່ງ. ພີ່ນ້ອງ ຕັດພາບມາຕອນແລງເນາະ ຫຼັງຈາກມາແຕ່ກະທຽມກັບຜູ້ສາວເກົາຫຼີ ຜູ້ສາວຟີລິບປິນ ຕັດພາບມາເຮັດອາລິບາຍ ຫຼືວ່າເຮັດໂອທີຂອງຫົວໜ້າເນາະ ມາຕັດຫອມພີ່ນ້ອງ ຫອມຫົວໃຫຍ່ ຕັດອອກ ມັນກໍຊິດຶງອອກແນວນີ້ແຫຼະ ຕັດອອກກ່ອນເນາະ. ນີ້ເຫັນບໍ່ ຕັດອອກແລ້ວກໍຄືຝາ ຄືຝາແລ້ວກໍເກັບເລີຍ. ຕັດອອກ 5 ເຊັນນີ້ເນາະ ພໍໄດ້ດຶງງ່າຍເນາະ. ໄປ ດຽວວ່າສາກົນຂໍຕົວເຮັດວຽກກ່ອນພີ່ນ້ອງ ມາດູນຳກັນວ່າເຮົາຊິໄດ້ຈັກຊົ່ວໂມງເນາະ. ທາງນີ້ກໍລຳນາ ທາງນີ້ກໍບໍ່ໄດ້ຫອມອອກ ກໍໄດ້ຫອມອອກ ເຂົາກໍເຮັດນາແລ້ວນີ້. ຕອນນີ້ກໍມາໄຖບັກຫອມພີ່ນ້ອງ ເຫັນແຕ່ເຂົາໄຖກະທຽມເນາະ ມາເຫັນໄຖບັກຫອມນີ້ ຫົວໜ້າເຮົາເອງພີ່ນ້ອງເອີຍ ມາເຮັດອາລິບາຍເພິ່ນເນາະ. ອອກເປັນດູດ ເປັນດູດ ດູດເນາະ ແຕກເບິດ. ສ່ວນນີ້ກໍບໍ່ໄດ້ຊັ້ນພີ່ນ້ອງ ຍັງເຫຼືອສາມຄູ່ເນາະ ຕົວນີ້ຖ່າຍຢ່າງໜຶ່ງ ຫົວໜ້າເພິ່ນຖ່າຍ ດຽວເບິ່ງນຳກັນເພິ່ນຊິໃຫ້ຈັກຊົ່ວໂມງເນາະ ໃຫ້ຊົ່ວໂມງ 2 ຊົ່ວໂມງກັບ 50 ປາຍນາທີ ເພິ່ນໄດ້ໃຫ້ເຕັມເລີຍບໍ່ ໄປເບິ່ງນຳກັນເນາະ. ງາມ 8 ໂມງເດ້ພີ່ນ້ອງ ຍັງຄ່ຳຢູ່ ຍັງແຈ້ງຢູ່ຫວາ 8 ໂມງ. ຈານເຖິງດອກຄືເກົ່າເນາະ. ໜາວແຮງອີ່ຫຼີ. ເຂົ້າບໍ່ໄດ້ນະ ດັບຕັງ ດັບຕັງ. ຊີວິດລາວ ສາມພີ່ນ້ອງ ສາມ ຖືວ່າໂອເຄເນາະ ໄດ້ເຕັມ ໄດ້ເຕັມພີ່ນ້ອງ. ໄປ ດຽວໄປພໍ້ກັນຢູ່ເຮືອນວ່າອ້າຍນ້ອງໄດ້ເປີດເທົ່າໃດເນາະ. ດຽວໄປເບິ່ງນຳກັນວ່າເຮົາຊິກິນເຂົ້າກັບຫຍັງຕອນແລງ. ນີ້ ອ້າຍນ້ອງປະຕິເສດ 2 ຊົ່ວໂມງຢູ່ພຸ້ນເນາະ ມາໄດ້ສາມຢູ່ພີ່ນ້ອງ ຄືວ່າໂອເຄເນາະ. ໄປ ກັບລົດເຫຼືອງຄູ່ໃຈເຮົາ. ພີ່ນ້ອງເອີຍ ມາຮັບອ້າຍນ້ອງເນາະ ເພາະວ່າ ໂອ້ 안녕하세요. ຢ່າໄປດູ ນີ້ນັ່ງຫຍັງເພື່ອນ ໂອ້ ຄົນຍັງຫຼາຍ ຍັງຫຼາຍຢູ່ບໍ່ ຍັງຫຼາຍ ເທົ່າໃດບໍ່ ນູ້ນ ພີ່ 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 ໃຫ້ລົງເທົ່າໃດກ່ອນ ອັນນີ້ຕັ້ງໄວ້ໜຶ່ງຈຸດ ໂອເຄ. ເຮັດຫຍັງ ເຮັດຫຍັງ ໄປດຳໄປຂາຍຕໍ່ ອ້າວ ໄປຍ້າຍຕົວເຈົ້າໄປຕັດດອກກະທຽມໄວ້ນຳເຂົາ. ໂອ້ ອ້າຍນ້ອງເນາະ ໄປຫົວບັກບົວ ແລ້ວກໍມາເຮັດໂອ ເອົາ ລາວບໍ່ໃຫ້ໂອວ່າຕຸກເນາະ. ນີ້ພີ່ນ້ອງ ຕອນນີ້ກໍຕັດພາບມາເຮືອນເນາະ ອ້າຍນ້ອງເພິ່ນເຮັດຂອງກິນພີ່ນ້ອງ ພວກເພິ່ນມາກ່ອນນະ ພວກເພິ່ນໄດ້ໂອທີ 2 ຊົ່ວໂມງເທົ່າໃດ 3 ກົບໄກ່ພີ່ນ້ອງ ກົບໂຄງໄກ່ເນາະ ອົບໂຄງໄກ່ພີ່ນ້ອງ ອົບໂຄງໄກ່. ແບບກະດູກໄກ່ບ້ານເຮົານະພີ່ນ້ອງ ສາມຖົງເນາະ ຫຼືວ່າ 3 ໂລ. ນີ້ເຮັດແຈ່ວສົ້ມພີ່ນ້ອງ ອ້າຍນ້ອງເຮົາກໍມາຄົບເບິດສູ່ຜູ້ທຸກຄົນນະເນາະ. ຕອນນີ້ກໍ 9 ໂມງເຄິ່ງ 10 ໂມງແລ້ວພີ່ນ້ອງ ບໍ່ທັນໄດ້ກິນເຂົ້າ. ແນວນີ້ແຫຼະພີ່ນ້ອງເອີຍ ແຕ່ລະມື້ແຕ່ລະເວັນເນາະ ຕ່າງຄົນຕ່າງໄປວຽກຄ່ຳ ໄປວຽກແຕ່ເຊົ້າມາຄ່ຳຫັ້ນນະພີ່ນ້ອງ. ໄປ ດຽວພໍ້ກັນ EP ໜ້າເດີພີ່ນ້ອງ. ມື້ອື່ນບ່າວສາກົນໄປແຕ່ 4-5 ໂມງພຸ້ນເດ້ເນາະ ໄປເບິ່ງນຳກັນພີ່ນ້ອງ.